ນ້ອງໄຊກໍ ມ.1 ຄືກັນ. ເຫັນເຕົ່າເຫັນ ພີ່ນ້ອງເອີຍເນາະ ເຂົາເຈົ້າວ່ານີ້ຄົນດວງດີ ໄປຂີ້ກໍໄດ້ເກັບເຫັດເນາະ. ບໍ່ ເອົາແບບວ່າອັນນັ້ນເດ້ ຄົນດວງດີເນາະ ເນາະ ລ້ຽງເນາະ. ແມ່ອອນແທ້. ໂອ້ຍ ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳເນາະ ມາ ຄືແບບນ້ອງໄຊມາຫຍັງເກາະນະ ເຈົ້າມາຕັ້ງມາຫຼິ້ນນຳໝູ່ບໍ່ ຫຼືວ່າມາຖ່າຍຄລິບເພິ່ນ? ມາຫຼິ້ນແດ່ ແລ້ວກໍມາຖ່າຍຄລິບແດ່. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາຢູ່ເຮືອນແມ່ຕູ້ນ້ອງແຕງຈິງກັບນ້ອງໃຈດີ ພີ່ນ້ອງເອີຍເນາະ ນ້ອງລ້ຽງ. ມື້ນີ້ມາເຈີຢູທູບເບີຄົນດັງ ພີ່ນ້ອງເອີຍເນາະ. ລົມຫຍັງພັດມາຮອດພີ້ບາດນີ້ເນາະ. ສະບາຍດີ. ໂດຍ ສະບາຍດີ ສະບາຍດີເດີ. ເອົາ ເບົາໃຫ້ກັນເລີຍ. ນ້ອງຫຍັງອັນນີ້? ລືມຊື່ເລີຍ. ນ້ອງໄວ? ບໍ່. ນ້ອງຫຍັງ? ມີນາ. ນ້ອງມີນາ. ມີນາເສຍ. ປ່ຽນຊື່ໃໝ່. ປ່ຽນຊື່ໃໝ່ແລ້ວ. ຊື່ນ້ອງມີນາບັດນີ້. ໂດຍ. ເຈົ້າມາຢູ່ພີ້ເລີຍບໍ່? ໂດຍ. ມາເປັນສາວເຊໂປນແລ້ວບັດນີ້. ໂອ້ ນ້ອງໄຊໄປເຮັດຫຍັງມານີ້ລະ? ຮະ? ເຈົ້າຕາກແດດພິລຶກແທ້ນີ້ເນາະ. ວານນີ້ຕາກແດດໝົດມື້ໄປຫາປາ ຕັ້ງແຕ່ເຊົ້າຈົນຄ່ຳ. ຄືບໍ່ຊວນນ້າບ່າວໄປນີ້? ບໍ່ເຫັນ. ອ້າວ ເຟສບຸກຂ້ອຍກໍມີ ເຈົ້າບໍ່ແຊັດຫາຂ້ອຍເນາະ. ໃຜຊິກ້າຊວນເນາະ. ໂອ້ ນ້າບ່າວຢາກໄປຢູ່ເດ້. ບໍ່ ນ້າບ່າວຢາກໄປຢູ່ ເວົ້າວ່າກັບພໍ່ເຈົ້າຢູ່. ຮະ? ເຮົາໄປຊວນຮອດເຮືອນເພິ່ນນີ້ລະ ເຮົາເຫັນບ່າວຕູນ ແລ້ວກໍຊວນເພິ່ນ ແລ້ວກໍເພິ່ນວ່າ ເພິ່ນກໍຄາວຽກ. ຕອນເຮົາໄປນະ ເຂົາຄືຂ້ອຍເຫັນລາວຂີ່ລົດ ບ່າວຍາວບໍ່? ພໍ່ໃຜ? ພໍ່ໃຜ? ບ່າວຍາວ. ພໍ່ບ່າວຍາວ. ບ່າວຍາວກັບບ່າວຕູນ. ບໍ່ ຊຸມເຈົ້າໄປຫາຢູ່ເຊໂຕໃດ? ເຊ. ຈັກມື້ໄປອີກບໍ່? ໄປອີກ. ຊວນພໍ່ເຈົ້າໄປເນາະ ໄປປີ້ງກິນຢູ່ຫັ້ນເລີຍເນາະ. ແມ່ນ ແຊບ. ໂອ້ ມື້ວານນີ້ແຮງແຊບເດ້ ເວົ້າປາບັກຫຼາຍໆໜຶ່ງ. ໂອ້ ເອົາ ເວົ້າຫຼາຍໂພດແຫຼະພີ່ນ້ອງເອີຍເນາະ. ມາຜ່າກິນໝາກໂມກ່ອນບັດນີ້ເນາະ. ລອງເບິ່ງດູລະ ລືມເອົານ້ຳກ້ອນມາແຊ່ຊະເນາະ. ເປັນໃດ ຄືເຫັນຄໍເຕີເຊະຢູ່? ໂອ້ຍ ໝໍນີ້ ພີ່ນ້ອງເອີຍ ເອົາເບິ່ງ ໃຫ້ນ້ອງໄຊຜ່າເລີຍ. ນ້ອງໄຊຜ່າເກັ່ງກວ່າໃຜເນາະ. ໂອ້ ອາໂກຍ ໝາກໂມ ໂອ້ ສຸກຢູ່ເນາະ. ຄິດວ່າ ບໍ່ສຸກປານໃດ. ມັນ ເຂົາເຈົ້າປິດມາແບບວ່າ ເຂົາເຈົ້າບໍ່ໄດ້ປິດຕົວມັນສຸກມາເລີຍຫັ້ນເດ້ ມັນປະໄວ້ດົນໆ. ເອົ້າ ໜ້າຊິໄດ້ຢູ່ນະວ່າ. ນີ້ຜ່າເປັນສ່ຽງ ເປັນສ່ຽງ ເປັນສ່ຽງເລີຍໄຊ. ແບບນັ້ນແຫຼະ. ຄືຊິຫວານເນາະ ຫວານຢູ່ເຂົາເນາະ. ນ້ອງມີນາເນາະ ປ່ຽນຊື່ໃໝ່ແລ້ວເນາະ. ໃຜປ່ຽນໃຫ້ຫັ້ນລະ? ປ່ຽນເອງ. ປ່ຽນຢູ່ສຳມະໂນບໍ? ບໍ່ ປ່ຽນໃໝ່. ເພິ່ນວ່າຊິປ່ຽນຊື່ໃໝ່ ຢ້ານຊິປ່ຽນຊື່ມັນບໍ່ຄືນະ. ເອົາ ໃຫ້ປ່ຽນເອົາເອງ. ມີນານີ້ກໍຄັກຢູ່ ງາມໆຢູ່ ຊື່ມີນານະ ໂອເຄຢູ່ດອກເນາະ. ນ້ອງມີນາ ນ້ອງແຕງຈິງ ນ້ອງໄຊ ນ້ອງລ້ຽງ ນ້ອງໃຈດີ. ໃຈດີ ຈັກໃຈດີສົມຊື່ຫຼືບໍ່? ໃຈດີຢູ່ລະຫວາ? ໃຈດີມີໄຊ. ໃສ່ນ້າບ່າວຊິມກ່ອນໝູ່ເດີ. ໂອເຄ. ກິນອັນນີ້ກ່ອນພີ່ນ້ອງ. ໃສ່ ຮະ ເອົາອອກອັນນັ້ນ. ແຊບ. ເຈົ້າບໍ່ມັກຫວານແມ່ນບໍ່? ໃຈດີ ຈັດໄປ. ນ້ອງໃຈດີນີ້ ຄົນມັກແຊບເດ້ນີ້. ເອົ້າ ຂອບໃຈ. ຕັ້ງໃຈມາ. ພໍ່ບໍ່ໂທມາ ຮັບໂລດ. ອ່ະ ແຊບ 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 ພີ່ນ້ອງເອີຍ. ໜ້າຈະໄດ້ຖ່າຍຄລິບນະ. ບ່າວບຸນຄົງມາເດີ ມາກິນໝາກໂມເດີ ບ່າວບຸນຄົງ. ໂລ ກິນໝາກແຕງໂມເດີ ກິນໝາກແຕງໂມເດີ. ສະບາຍ. ໄປຖ່າຍຄລິບໃນ ອ້າວ ຢູ່ນີ້ ໂດຍ. ໝໍນີ້ແຫຼະ ເອົາ ຊີມເບິ່ງດູ ແກະເບິ່ງ ຫວານໃດ ຫວານບໍ່ ແຕງຈິງ ຫວານບໍ່? ມາຖ່າຍຄລິບ ນະ ພໍ່ລາວວ່າໂທມາ ລາວຢູ່ໃສ? ມາ ມາ ອ້າຍ ມາ ຊິເອົາໃຫ້ ເອົາ ເອົາ ຂອບໃຈ ໂດຍ ໂດຍ ຫວານດີພີ່ນ້ອງເອີຍເນາະ ຄັກອີ່ຫຼີນີ້ ໝາກປະມານ 10 20 ພັນນີ້ແຫຼະພີ່ນ້ອງ ໝາກໜຶ່ງ ປະມານນັ້ນ ໃຊ້ແມ່ຕູ້ ແມ່ຕູ້ກິນໝາກໂມ ໂດຍ ໂດຍ ເບິ່ງວ່າຊິເອົາໃຫ້ ເອົາຕົວນີ້ລະຕູ້ ເອົາ ໂດຍ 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 ຄັກ ຄັກບໍ່ລຽງ? ຫວານບໍ່? ຫວານ ກິນຄືເພິ່ນ ອັນເພິ່ນເຂີນເພິ່ນຫຍັງນີ້ແຫຼະພີ່ນ້ອງເນາະ ແຕ່ໃຈດີນີ້ສຸດຍອດເລີຍ ໃຈດີນີ້ບໍ່ໄດ້ສົນໃຈໃຜແຫຼະ ໃຈດີນະ ເອົາໃຈດີເນາະ ອັນທ້ອງປາກຕ້ອງ ອັນນັ້ນ ອັນໄວ້ກ່ອນເນາະ ອີ່ມໄວ້ກ່ອນ ກິນ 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 ເປັນແມ່ໃສ່ ໃສ່ ບໍ່ມັກບໍ່? ຈະບໍ່ມັກຫວານບໍ່? ບໍ່ ມັກຢູ່ ຄັນເຮົາບໍ່ມັກແຕງໂມ ເຮົາກິນແລ້ວມັນວິນຫົວ. ໂອ້ ໂຊກໃຫຍ່ຫຼົ່ນທັບຢູ່ນີ້ບໍ່? ຮະ? ຍັງຢູ່ບໍ່ ບຸນນັບເງິນ. ປ້າ ແມ່ນບໍ່? ໂຊກໃຫຍ່ຫຼົ່ນທັບເດ້ນ້ອງໄຊນີ້. ອັນສະພາຍເລີຍມາ. ດີແລ້ວ ດີແລ້ວເນາະ ດີໃຈນຳ ດີໃຈນຳ. ຈັກລ້ານນະ? ສອງ ປ້າ ສາມ ຜູ້ນີ້ໄດ້ບໍ່? ຜູ້ນີ້ລ້ານ ຜູ້ນີ້ລ້ານໜຶ່ງ. ໂອ້ ມາເຂົ້າໂຮງຮຽນຢູ່ນີ້ບໍ່? ບໍ່ໄດ້ເຂົ້າ. ເຈົ້າ ເດືອນ 9 ນີ້ເຈົ້າບໍ່ເຂົ້າບໍ່? ຊິເຂົ້າຢູ່ນີ້ແຫຼະ ອັນນະ ເດືອນ 9 ພໍ່ເຮົາຊິແລ່ນໃຫ້ເດືອນ 9 ກ່ອນ. ມາເຂົ້າຢູ່ນີ້ເນາະ. ຕອນນັ້ນເຈົ້າເຂົ້າຢູ່ຫ້ອງໃດ? ມ.1. ບັດນີ້ ມ.2 ບັດນີ້ເນາະ ຫຼືວ່າກັບມາເຂົ້າ ມ.1 ອີກຄືເກົ່າ? ຍັງບໍ່ຈົບເລີຍ ມ.1 ມາເລີຍ. ອໍ ມາພີ້ກ່ອນ ສະແດງວ່າ ອັນນ່າ ຮຽນ ມ.1 ຄືເກົ່າເນາະ. ໂດຍ ຈິງໆນີ້ ປີນີ້ຕ້ອງ ມ.1 ແລ້ວເນາະ. ນ້ອງໄຊກໍ ມ.1 ຄືກັນ. ຮຽນຕໍ່ໃຫ້ ພີ່ນ້ອງເອີຍເນາະ ເຂົາເຈົ້າວ່ານີ້ຄົນດວງດີ ໄປຂີ້ກໍໄດ້ເກັບເຫັດເນາະ. ເອົາແບບວ່າ ອັນນັ້ນເດ້ ຄົນດວງດີເນາະ ເນາະ ລ້ຽງເນາະ. ແມ່ອອນແທ້. ໂອ້ຍ ພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳເນາະ. ມາ ຄືແບບນ້ອງໄຊມາຫຍັງເກາະລະ ເຈົ້າມາຕັ້ງມາຫຼິ້ນນຳໝູ່ບໍ່ ຫຼືວ່າມາຖ່າຍຄລິບເພິ່ນ? ມາຫຼິ້ນແດ່ ແລ້ວກໍມາຖ່າຍຄລິບແດ່. ມາຫາອັນນີ້ບໍ່ ມາຫາອັນສາວຊີດອກແຄບໍ່? ບໍ່ ສາວຊີດອກແຄບໍ່ຢູ່ເນາະ. ມາຫາສ່ຽວ. ນີ້ບໍ່ສ່ຽວ? ຜູ້ນີ້ ຜູ້ນີ້ສ່ຽວໝົດ. ແມ່ນບໍ່ເລີຍ? ລຸ້ນດຽວກັນເດ້ພີ່ນ້ອງເນາະ 14 ປີ. ນ້ອງໄຊ 14 ຫຼື 12? 13. ບໍ່ວ່າເທົ່າໃດ? 13 12 ກວ່າ ໆ. ນ້ອງລ້ຽງເປັນເອື້ອຍ ຜູ້ນີ້ນະເປັນນ້ອງໜ້ອຍໜຶ່ງເນາະ. ເອົາ ກໍແມ່ນແຫຼະ 12 ຊິເຂົ້າ 13. ແມ່ນ ຍັງບໍ່ເຕັມ. ຍັງບໍ່ເຕັມ. ນ້ອງ 12 12 ຊິ 13 ແລ້ວນ້ອງໄວ້ ເອີຍ ບໍ່ແມ່ນ ນ້ອງມີນາເດ້ ເທົ່າໃດ? ນ້ອງໄວ້ ເທົ່າໃດກໍ? 12 ປີ. 12 12 ກໍເທົ່າກັບນ້ອງໃຈດີ ພີ່ນ້ອງເອີຍເນາະ. ເອົາສ່ຳກັນ. ສ່ຳກັນ ເປັນສ່ຽວກັນໄດ້ເນາະ. ໄດ້. ພີ່ນ້ອງເອີຍ ກະໂຕກໍພໍປານກັນເນາະ. ຫົວພຽງຫົວພີ່ນ້ອງເອີຍເນາະ. ເອົາໄວ້ຢູ່ຕະລີ ຜູ້ນີ້ສູງໆ ຜູ້ນີ້ຊິສູງລອຍກວ່າໜ້ອຍໜຶ່ງ ລອຍກວ່ານ້ອງມີນາໜ້ອຍໜຶ່ງພີ່ນ້ອງເອີຍ. ບໍ່ ຜູ້ນີ້ຊິເປັນສາວແລ້ວເດ້ ເບິ່ງ ໜ້າເພິ່ນຂາວ ຂາວ ໜ້າເພິ່ນຂາວກວ່າໝູ່ເນາະ. ໃຫ້ລາວເບິ່ງວ່າໃຜສູງກວ່າກັນ. ໃຊ່ ເອົາມາ ມາຢືນ ມາຢືນໜ້ອຍໜຶ່ງ ມາຢືນໜ້ອຍໜຶ່ງ. ໂອ້ ພໍ່ນ້ອງເຕັງຈິງມາແລ້ວ ໂອ້ ພີ່ນ້ອງເອີຍ ໂອ້ ໂອ້ ພຸ້ນນະ ໃສ່ເດ້ ປະຕູນ້ອຍມາແລ້ວພຸ້ນ ໃສ່ ໃສ່ ໃຈດີສູງໜ້ອຍໜຶ່ງ. ມາຢືນດີໆ. ໂອ້ຍ ລອຍໜ້ອຍດຽວ ນ້ອງໃຈດີ ອັນ ວິດໜ້ອຍໜຶ່ງ ປະມານຂໍ້ມືໜຶ່ງເນາະ ປະມານນັ້ນແຫຼະພີ່ນ້ອງ. ແລ້ວກໍບໍ່ໄດ້ຫ່າງກັນຫຼາຍ ສ່ຳໄຂ່ໄກ່ກັບໄຂ່ເປັດ. ເອົາ ແມ່ນລະວະ? ແມ່ນ. ເຈົ້າວ່າໄຂ່ເປັດກັບໄຂ່ໄກ່ໃຜໃຫຍ່? ໄຂ່ເປັດ. ນັ້ນເດ້ເນາະ ກໍແມ່ນແຫຼະ ຖືກເລີຍ. ໄຂ່ເປັດກໍໃຫຍ່ ບາງເທື່ອໄຂ່ໄກ່ໃຫຍ່ກວ່າ ບາງເທື່ອກໍໄຂ່ເປັດໃຫຍ່ກວ່າ. ໄຂ່ຫ່ານກັບໄຂ່ເປັດ ໄຂ່ຫ່ານກັບ ໄຂ່ຫ່ານລະໃຫຍ່ ໄຂ່ຫ່ານ ຫ່ານມັນໂຕໃຫຍ່ເດ້. ເຈົ້າກໍຕັ້ງຖາມເນາະ ໄຂ່ຫ່ານກັບໄຂ່ເປັດ ມັນຂຶ້ນ ເອົ້າ ເຈົ້າເຮືອນລະຫວ່າງຂ້ອຍກັບນີ້ ໃຜໃຫຍ່ກວ່າກັນເນາະ? ນົກກະຈອກເທບ ຊຸມເຈົ້າເຄີຍຂີ່ບໍ່? ບໍ່. ໂອ້ ໄຂ່ມັນໃຫຍ່ເດ້. ເອົາ ຄືຂີ່ໄດ້ບໍ່? ໄດ້ ໄດ້ ນົກກະຈອກເທບນະ. ບໍ່ເຫັນ. ຄືແບບກະໂຕຊຸມເຈົ້ານີ້ຍັງນ້ອຍ ນົກນະໂຕບັກໃຫຍ່ໜຶ່ງ ຄືແບບ ຂ້ອຍໄປເບິ່ງນະ ອໍ ໂຕມັນໃຫຍ່ແຮງເດ້ ໄຊເອີຍ. ໃຫຍ່ສ່ຳງົວ ງົວນ້ອງໜຶ່ງ. ແມ່ນໆ ສ່ຳງົວພຸ້ນ ຂຶ້ນຂີ່ໄດ້ເລີຍຄົນນະ ຂີ່ໄດ້. ເຂົ້າໄປເບິ່ງໂລດ ອັນໃນຢູທູບນະ ພິມເຂົ້າໄປວ່ານົກກະຈອກເທດນະ ມັນຊິຂຶ້ນເລີຍ. ໄຂ່ມັນກໍປະມານສ່ຳນີ້ ໄຂ່ມັນໜ່ວຍລະ 300,000 300,000 ຫາ 400,000 ນີ້ແຫຼະ ອັນຕໍ່ລູກໜຶ່ງ. ມື້ນັ້ນຂ້ອຍໄປເກືອມັນຢູ່ແຖວຟາມສະຫວັນນະ ໄປເນາະ ໄປເບິ່ງກໍໄດ້ ຊວນພໍ່ໄປ. ເອີຍ ຂ້ອຍຄິດວ່ານະວ່າຊິພາໄປ. ເອົາ ນະວ່າບໍ່ໄດ້ມີລົດໃຫຍ່ເດ້. ໄປໂລດ ໄປໂລດ ຄິດວ່ານະວ່າຊິພາໄປ. ເອົາ ນະວ່າແນະນຳເດ້ ແນະນຳໄປເດ້ ນັ່ງລົດໂດຍສານກໍໄດ້ປະມານ ຄຸມື້ນີ້ບໍ່ຮູ້ວ່າຄ່າລົດໂດຍສານເທົ່າໃດຮະ ປະມານແສນ ເກືອບ 200,000 ບໍ່? ຮະ? ເກືອບ 200,000. 150,000 ຕິ? ມັນຂຶ້ນໄດ້ ນ້ຳມັນມັນແພງ. ຈັກແຫຼະ ນະບ່າວກໍບໍ່ເຄີຍນັ່ງລົດໂດຍສານເມືອຈັກເທື່ອ. ພໍເຮົານັ່ງລົດເມ ເພາະວ່າມັນຂຶ້ນແລ້ວ 50 ບໍ່ 100,000 ປະມານນີ້ແຫຼະ. 150,000 ພຸ້ນຂ້ອຍວ່າ 150,000 ເນາະ ປະມານນັ້ນເນາະ ເພາະວ່າ ໄປໃສ? ຂ້ອຍໄປສະຫວັນ. ຈະໄປເຮັດຫຍັງ? ບໍ່ ແຕ່ກີ້ແຕ່ກ່ອນນະ ຢູ່ເຊໂປນນະ ຂ້ອຍໄປເຮືອນ 100,000 ກີບ ຫຼືວ່າ 120,000 ນີ້ແຫຼະ ຄ່າລົດນະ ແຕ່ຄຸມື້ນີ້ນະຊິຂະຫຍົບມາປະມານ 150,000 ເບິ່ງລາວໆໄວ້ ປະມານນີ້ເນາະ. ມື້ນັ້ນນະ ຂ້ອຍຂຶ້ນເມືອແຕ່ເຊົ້າ ຂ້ອຍຂຶ້ນມາທີ່ນະ 150,000. 150,000 ແລ້ວເນາະ 160,000 170,000 ແລ້ວບໍ່ຈັກເນາະ ແຕ່ຈິງເນາະ ມັນຂຶ້ນແລ້ວນ້ຳມັນ ເພາະວ່ານ້ຳມັນຊ່ວງນີ້ ແຕ່ເກົ່ານະ ລົດນະບ່າວນະເຕີມປະມານ 60,000 ຫຼືວ່າ 50,000 ນະເຕັມຖັງ ແຕ່ຄຸມື້ນີ້ 80 ຫາ 100,000 ພີ່ນ້ອງເອີຍເນາະ. ລົດ ຖັງລົດຂ້ອຍນ້ອຍໆໜຶ່ງ ກໍຍັງອັນນັ້ນ ຍັງເຫຼືອແຕ່ກາບບັດນີ້ເນາະ ຄັກໆໆ ພີ່ນ້ອງເອີຍເນາະ. ມາໃສ່ກິນ ກິນໝາກມ່ວງດອກ ຮ້ອນໆແບບນີ້ເນາະ ອາກາດ ພີ່ນ້ອງເອີຍ ກ້ອຍແຈ່ວເນາະ. ເປັນຈັ່ງໃດໄຊ ເຮັດຢູທູບແລ້ວມ່ວນຢູ່ບໍ່? ມ່ວນຢູ່. ຮະ? ມ່ວນຢູ່. ມ່ວນຢູ່ບໍ່? ແມ່ນ ມ່ວນ. ຖ່າຍຄລິບຖ່າຍຫຍັງໄດ້ເຈີຄົນຫຼາຍເນາະ. ກະຊິເປີດຮ້ານແລ້ວເນາະ. ມື້ໃດເປີດຮ້ານນະ? ສະຫຼອງມື້ໃດຫັ້ນລະ? ມື້ມີເງິນຫັ້ນແຫຼະ. ຮະ? ມື້ມີເງິນ. ເປີດຮ້ານຂາຍເຄື່ອງອອນລາຍ. ບໍ່ ແບບວ່າ ຕອນນີ້ເລີ່ມຊື້ເຄື່ອງຊື້ຫຍັງເຂົ້າແລ້ວບໍ່? ບໍ່ມີເງິນຊື້. ແຕ່ວ່າແບບອັນນັ້ນນີ້ຮຽບຮ້ອຍເບິດແລ້ວ. ແມ່ນ. ເພາະວ່າຂ້ອຍບໍ່ໄດ້ໄປເຮືອນນ້ອງໄຊນີ້ກໍດົນເຕີບແລ້ວພີ່ນ້ອງເອີຍເນາະ. ແມ່ນ. ກໍປະມານເດືອນໄດ້ແຫຼະເນາະ. ມື້ເປີດຮ້ານຢ່າລືມເຊີນເດີ. ໂອເຄ. ພີ່ນ້ອງເອີຍເນາະ. ເອົາ ຕັ້ງແຕ່ລິເລີ່ມເລີຍໃດ໋ພີ່ນ້ອງ ເຮົານີ້ຄືແບບເຈີນ້ອງໄຊນີ້ກະເກືອບຄົນແລກກັບບ່າວລີ ທີ່ວ່າໃນທີມງານໃດ໋ ທີ່ວ່າເຈີນ້ອງໄຊເນາະ. ບ່າວໄລເດ້? ບ່າວໄລກະມາຕາມຫຼັງຂ້ອຍອີກກັບບ່າວລີນະ ເພາະວ່າຂ້ອຍເຈີເຈົ້າກັບບ່າວລີນຳໝ່ອງຕຳເຂົ້າ. ແມ່ນ. ອໍ ທີ່ວ່າເຈົ້າມາຕຳເຂົ້ານະ ອັນນັ້ນປະມານປີ ເກືອບ 2 ປີແລ້ວເດ້ນີ້ເນາະ. 2 ປີແລ້ວ. ຮອດບໍ່ 2 ປີເນາະ? ແມ່ນ ເຈີແຕ່ປີ 2024 ດຽວນີ້ປີ 2026 ແລ້ວ ຈັກໜ້ອຍ 27. 2 ປີ 2 ປີນີ້ແຫຼະ ປະມານນີ້ແຫຼະ. ຄືໄວແທ້ຮະ? ເນາະ. ມັນຮອດແລ້ວບໍ່ 2 ປີໄຊ? ຮອດແລ້ວ. ແຕ່ບ່າວວ່າປີປາຍນະ. ປີປາຍ ປີປາຍ ເກືອບຊິຮອດ 2 ປີ ປະມານປີປາຍນີ້ແຫຼະ. ແມ່ນ ປີປາຍ. ເພາະວ່າຕອນນັ້ນຊ່ວງເຮັດເຮືອນນ້ອງເອັດເນາະ ເຮັດເຮືອນນ້ອງເອັດ ແລ້ວກໍມາຕໍ່ເຮືອນນ້ອງໄຊ ພີ່ນ້ອງເອີຍ. ເຮືອນນ້ອງໄຊ ແລ້ວກໍມາຕໍ່ໃສອີກ? ປູນາ. ນ້ອງປູນາ ປູນາ ແລ້ວກໍເຮືອນນ້ອງນ້ຳເນາະ. ແມ່ນ. ເຮືອນນ້ອງນ້ຳ ແລ້ວເຮືອນພໍ່ຕູ້ 7 ປີ ບັດນີ້ເນາະ. ພໍ່ຕູ້ 7 ປີ. ເຄີຍເບິ່ງບໍ່ ຄລິບພໍ່ຕູ້ 7 ປີໄດ໋? ເບິ່ງຢູ່ເນາະ. ພີ່ນ້ອງເອີຍ ລາວກໍໄດ້ເຮືອນໄດ້ຊານ ແຕ່ກີ້ແຕ່ກ່ອນລາວກໍຢູ່ໃນແຄມທາງໃນເຮືອນລາວເນາະ ເຮືອນລາວຫຼັງນ້ອຍໆ ພີ່ນ້ອງເອີຍເນາະ. ຄືແບບແຕ່ກີ້ນະ ຊຸມນ້າບ່າວມາຖ່າຍປະມານ 4-5 ປີທີ່ແລ້ວນະ ຄືແບບລາວນະເປັນພໍ່ຕູ້ກິນນ້ຳໜອງ ໃສ່ສາຍາລາວ ໃສ່ໃຫ້ລາວພໍ່ຕູ້ນ້ຳໜອງ ລາວໄປຕັກນ້ຳໜອງມາກິນຕະຫຼອດເດ້ ແລ້ວກໍຄົກ ຄົກທີ່ວ່າລາວຕຳນະ ຄົກລຸ້ນພໍ່ລຸ້ນແມ່ລາວແຕ່ກີ້ແຕ່ກ່ອນນະ. ແລ້ວກໍມີອີ່ຫຍັງອີກ ມີໝໍ້ບໍ? ລາວວ່າລາວຊິເອົາໃຫ້ຂ້ອຍຕອນນັ້ນ ສົມບັດພໍ່ແມ່ລາວຖິ້ມມ້ຽນລາວວ່າ ແມ່ນ ແຕ່ລຸ້ນສົງຄາມ. ຂ້ອຍວ່າເອົາມ້ຽນໂລດ ຂ້ອຍວ່າ ຂ້ອຍບອກລາວ ລາວເກັບໄວ້ເປັນທີ່ລະລຶກລາວວ່າເນາະ. ຖ່າຍແລ້ວລະບໍ່ຄລິບນະ? ຍັງບໍ່ແລ້ວເທື່ອ. ໂອ້ຍ ເປັນແນວໃດຄືວ່າບໍ່ແລ້ວເທື່ອ? ບໍ່ແລ້ວ ບໍ່ໄດ້ຖ່າຍ ຖ່າຍຢູ່ແຕ່ຫາກໍໄດ້ 20 ນາທີ. ພໍໄດ້ 25 ນາທີກໍພໍແລ້ວ. ມາຫາໝູ່ມ່ວນແລ້ວເນາະ. ຊ່ວງນີ້ນ້ອງລ້ຽງເຫັນງານຖອນຫຍ້າຫຼາຍແມ່ນບໍ່ລ້ຽງ? ມື້ອື່ນໄປໂຮງຮຽນບໍ່ຊຸມເຈົ້າ? ໄປ. ເດືອນໃດເສັງພາກຮຽນ? ເດືອນ 5 ວັນທີ 28. ນ້ອງລ້ຽງຢາກໄປຫຼິ້ນເຮືອນຂ້ອຍລະວະ. ເດືອນ 5 ວັນທີ 28 ກໍໄປແຫຼະ ຊິເປັນຫຍັງ ກໍໄປຕອນມັນວ່າງໆເດ້. ໄປຫຼິ້ນເຮືອນຂ້ອຍເລີຍໄປ ຂ້ອຍຊິຊວນໄປຫາປາເລີຍ ຢູ່ນ້ຳເຊເລີຍໄປ. ກໍຊວນບາແລດພຸ້ນ ຈັ່ງຊວນທີມງານໄປເລີຍ ຊວນໄປຫາປາລົງປາເດ້. ມື້ໃດວ່າງໆກໍນັດກັນແຫຼະ ກໍໄປແຫຼະເນາະ. ມື້ຊຸມເຈົ້າບໍ່ເຂົ້າໂຮງຮຽນໄປແລ້ວເນາະ. ມື້ວັນຈັນກໍໄດ້ ຄາບຕອນແລງ. ມື້ວັນຈັນຄາບຕອນແລງ. ແມ່ນ. ໂອ້ ນັກຮຽນ ນັກຮຽນດີ ນັກຮຽນດີຕະຫຼອດ. ໄປເຂົ້າແຕ່ຄາບເຊົ້າ ຄາບແລງໂຕນໂຮງຮຽນແຫຼະ. ບໍ່. ນ້ອງຊາຍອ້ານ້ອງລະບໍ່ ຂອງມື້ນີ້? ບໍ່. ພໍໄດ້ຢູ່ລະວ່າ? ໄດ້ຢູ່ໜ້ອຍດຽວ. ສູ້ສອງສາວບໍ່ໄດ້ເນາະ. ສອງສາວນີ້ພາສາໄທ ພາສາລາວອ່ານໄດ້ເບິດ. ຜູ້ເລທາງຫຼັງ ໂອ້ ຍິ້ມເປີຍໆຢູ່ທາງຫຼັງ. ທາງຫຼັງເປັນຈັ່ງໃດ ທາງຫຼັງນະ? ໄດ້ແລ້ວບໍ່ຢູ່ທາງຫຼັງນະ ຄູ່ມື້ນີ້ນະ? ໂອ້ຍ ພີ່ນ້ອງເອີຍເນາະ ເຮັດຈັ່ງໃດເດ ໃຈດີຈັ່ງຊິອ່ານໜັງສືອອກ. ສະຫຼຸບແລ້ວວ່າພາສາລາວຊິນະ. ຮະ? ເອົາມາລຽນກັນດູຫາ ເອົາມານັ່ງລຽນກັນດູຫາ. ນີ້ໆ ມານັ່ງ ນ້ອງ ເຈົ້າກໍມາລຽນກັນຄືກັນລະ ເຂົ້ານຳກັນໂລດ. ນ້ອງມີນາກໍເຂົ້ານຳກັນໂລດ. ໃຈດີມາພີ້ລູກ ມານັ່ງໃກ້ໆກັນ. ນີ້ ສອງ ສີ່ ຫ້າ ສາວ ພີ່ນ້ອງມາລວມໂຕກັນມື້ນີ້ເນາະ. ນ້ອງໄຊ ນ້ອງໄຊຢູທູບເບີດັງເດ້ບາດນີ້ ບໍ່ໄດ້ວ່າຊິນ້ອງໄຊລ້າໆເດ້. ບໍ່ ນ້ອງໄຊຊື່ຍັງບໍ່ ທັນໄດ້. ລະ ຫຍັບມາພີ້ລູກ ໃກ້ໆນ້ອງໄຊ. ພີ່ນ້ອງເອີຍເນາະ ເອົາແນມໜ້ອຍໜຶ່ງ. ພີ່ນ້ອງເອີຍເນາະ ແຕ່ລະຄົນ ນ້ອງໄຊນີ້ຜິວເຂັ້ມ ສີຜິວຄືພໍ່ເນາະ ພໍ່ເພິ່ນຜິວເຂັ້ມເດ້. ດຽວຂາວ ດຽວຂາວ ເປັນສາວ. ບໍ່ ນ້ອງໄຊລາວເປັນຄົນແບບວ່າ ເປັນຄົນຜິວເຂັ້ມຢູ່ແລ້ວ ລາວບໍ່ນັ້ນ ລາວ ແຕ່ຢ່າທຽບ. ບໍ່ ແລກັນໜ້ອຍໜຶ່ງນະ ບ່າວກັບເຈົ້າ ສີຜິວອັນດຽວກັນ. ບໍ່ ນະບ່າວຂາວກວ່າ. ບໍ່ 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 ຫັ້ນ ບໍ່ໄດ້ຕ່າງກັນຫັ້ນ ສ່ຳກັນ ຂ້ອຍດຳກວ່າລາວອີກ ພີ່ນ້ອງເອີຍ. ຄະແນນວ່າເຈົ້າເປັນສາວ ເຈົ້າອົບຜິວນະ ເຈົ້າຂາວໄດ້ໃສ? ອົບຜິວຊື່ໆ ບໍ່ ຂອງເຈົ້າເຮົາ ລາວຢູ່ນຳຂ້ອຍລາວຍັງ ແຕ່ວ່າເຈົ້າ ບໍ່ ເຈົ້າຍືດເນາະ ເຈົ້າຍືດຮ່າງເນາະ ແຕ່ວ່າເຈົ້າສູງເດ້. ແມ່ນ ລອງເບິ່ງດູ ໜຶ່ງ ສອງ ສາມ ສີ່ ຮະ ລອງກ່ອນເລີຍ ກໍລອງເລີຍ. ລຸກ ຈິງ ໆ ປົດເກີບອອກ. ຂ້ອຍລະເຕ້ຍນະ. ໃຊ່ ອ້າຍ ເອົາຕົວອ້າຍ ເຮັດອ້າຍ ເຫັນບໍ່? ປະມານສອງຂໍ້ມື ນ້ອງໄຊສູງກວ່ານ້ອງແຕງຈິງ. ນ້ອງລ້ຽງກັບນ້ອງນີ້ມາພີ້ລູກ. ມາລອງເບິ່ງ ຢືນດູ ຢືນດູ ຢືນ ຊິເປັນຫຍັງ ຢືນດູນະ. ອັນນີ້ ເພິ່ນວ່າເພິ່ນເຕ້ຍ ເຈົ້າເຕ້ຍ. ໄດ້ຢູ່ ໄດ້ຢູ່ ບໍ່ໄດ້ເຕ້ຍດອກ ເພາະວ່າອາຍຸຫາກະເທົ່າໃດເກາະ? 13 13 14 15 ໃຫຍ່ມານີ້ 15 ປີ 16 ປີ ຫາ 20 ປີ ມັນກະຊິຍືດຂຶ້ນ ຍືດຂຶ້ນ. ໂຕນ້ອງໄຊນີ້ປະມານ 20 ປີນີ້ໜ້າຊິຊົນອັນນີ້ ຊົນອັນນີ້ ກວ່າແລ້ວ. ຮະ? ຂະໜາດດຽວນີ້ນີ້ຈົນຊິຊົນແລ້ວນີ້. ບໍ່ ເຈົ້າ ພໍ່ເຈົ້າຄືວ່າບໍ່ໄດ້ສູງປານໃດ? ພໍ່ຂ້ອຍນະບໍ່ໄດ້ສູງ ປະມານສ່ຳກັນກັບນ້າບ່າວພໍ່ເຈົ້ານະ. ແມ່ນ ຂ້ອຍ 165 ເຈົ້າຊິສູງກວ່າຮອດຂ້ອຍແຫຼະ ນ້ອງໄຊເນາະ. ມາເບິ່ງດູ ເຫັນບໍ່? ເທົ່າຫູແລ້ວ ເທົ່າຫູແລ້ວ. ປີໜ້ານີ້ມານີ້ລົງເລີຍເດ້ນີ້. ຂະໜາດເບົາລີບໍ່ໄດ້ເຈີກັນ ຈ ຈັກເດືອນກັບເບົາລີ ເຈົ້າບໍ່ໄດ້ພໍ້ກັນກັບລາວ? ໂອ້ ໄດ້ແລ້ວ 4-5 ເດືອນ 6 ເດືອນ ເນາະ. ມາເບົາລີຈົນຕົກໃຈວ່າ ອໍ ນ້ອງໄຊເປັນສາວແລ້ວວ່າຊັ້ນ. ໂອ້ຍ ເນາະ ເພາະວ່າ ນ້ອງໄຊ ບໍ່ ຂັບລົດນະ ບໍ່ໄດ້ຄ່ອຍໃສ່ຖົງມືເນາະ ຕ້ອງໃສ່ຖົງມືນຳ ຈັ່ງມືບໍ່ດຳ. ແຕ່ນ້ອງຈິງໆ ເອີາ ອັນນ່າ ມືອັນນີ້ນະ ເລັບມັນ ມັນຄືມືເດັກນ້ອຍ ເລັບເຮົານີ້ຄືເລັບເດັກນ້ອຍນະ. ບໍ່ແມ່ນ ມືນີ້ ເບິ່ງມືສັ່ນໆ ຕິ. ເອີ ເບິ່ງມືລາວລະຍາວນະ ລາວອວດນະ ມືສັ່ນນະ ລາວວ່າສັ່ນ. ບໍ່ ມືຂ້ອຍ ມືນ້ອງລຽງຍາວບໍ່? ແມ່ນ ເບິ່ງແລ້ວມືລາວນະ ເລັບມືລາວບັກຍາວນະ ເລັບມືຍາວ ບໍ່ແມ່ນມືນີ້ນະ ຍາວກວ່າໃຜອີກ. ມືຍາວເນາະ ມືຍາວສ່ຳມືຂ້ອຍເນາະ ປະມານນີ້ ທຽບ ເຈົ້ານ້ອຍ ມືເຈົ້ານ້ອຍ ເຈົ້າມືຜູ້ຍິງນະ ເຈົ້ານ້ອຍຢູ່ແລ້ວ ມືຂ້ອຍໃຫຍ່. ເອີຍ ເອົາ ໂອເຄຊະພີ່ນ້ອງເອີຍເນາະ ມື້ນີ້ກະນີ້ແຫຼະ ມາເຈີນ້ອງໄຊຢູ່ນີ້ພີ່ນ້ອງເອີຍ ມາເຈີນ້ອງໄຊຢູ່ທີ່ເຮືອນແມ່ຕູ້ ແມ່ຕູ້ນ້ອງລຽງ ແມ່ຕູ້ໃຈດີພີ່ນ້ອງເອີຍເນາະ ເພິ່ນມາຕັ້ງມາຫຼິ້ນ ຫຼືວ່າມາຫາໝູ່ ມາຖ່າຍຄລິບເນາະ ຕ້ອງມາຖ່າຍຄລິບນີ້ແຫຼະ. ໂອເຄ ໂອເຄ ເຮັດວຽກເຮັດງານ ເຮັດວຽກເຮັດງານ ດີແລ້ວ ດີແລ້ວ. ຄັນມາຫຼິ້ນຊື່ໆ ກໍບໍ່ຢາກໄປເດ້ ເພາະວ່າມັນກໍ ດີແລ້ວ ເຈົ້າມີລາຍໄດ້ແຫຼະ ມີແຕ່ເຮັດຄລິບຂະຫຍັນ ຊ່ອຍພໍ່ເຮັດວຽກເຮັດງານເນາະ. ໂດຍ ໂອ້ ດີ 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 ເອົາ ຫາເງິນຫາຄຳຊ່ອຍພໍ່ເນາະ ນ້ອງໄຊ ພີ່ນ້ອງເອີຍ. ໂອເຄ ດຽວບ່າວໄປປະແລ້ວເດີ ຢູ່ດີມີແຮງ ເອົາ ສະບາຍດີເດີ ສະບາຍດີເດີ. ໂດຍ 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 ພີ່ນ້ອງເອີຍເນາະ ໄປຕູ້ ສະບາຍດີເດີຕູ້ເດີ. ໂດຍ ຢູ່ດີມີແຮງ ຢູ່ດີມີແຮງ. ອ້າວ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີ ພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າ. ເອົາ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີພີ່ນ້ອງ ພໍ້ກັນໃໝ່ເນາະ.